ສຸດທ້າຍ ທ້າຍສຸດ Microsoft ກໍມາຢືນຢັນວ່າມີ Windows 11 ແທ້. ສະບາຍດີທ່ານຜູ້ຊົມທຸກຄົນ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ KT. ມື້ນີ້ຂ້າພະເຈົ້າຈະເອົາຂ່າວດີມາບອກ, ນັ້ນກໍຄື Windows 11. ດຽວນີ້ Microsoft ໄດ້ຢືນຢັນວ່າມີ Windows 11 ແທ້. ຄົນອາດເຫັນທີ່ມີນັກຢູທູບເບີເອົາຂ່າວລືກ່ຽວກັບ Windows 11 ນັ້ນມາລົງໃນ YouTube ພ້ອມທັງມີໄຟລ໌ຕິດຕັ້ງ ກໍຄືໄຟລ໌ ISO ໃຫ້ພວກເຮົາສາມາດໄປດາວໂຫຼດມາລອງໃຊ້ໄດ້. ແຕ່ວ່າ Microsoft ໄດ້ອອກມາເຕືອນໃນຊ່ວງນັ້ນວ່າຍັງບໍ່ມີການຢືນຢັນວ່າມີ Windows 11 ຕ້ອງລໍຖ້າຮອດວັນທີ 24 ເດືອນ 6 ເນາະ, ເພິ່ນຈະມີງານມາຢືນຢັນວ່າມີ Windows 11 ແທ້ຫຼືບໍ່. ແລ້ວມື້ນີ້ວັນທີ 25 ເພິ່ນກໍຢືນຢັນລຽບລ້ອຍໃນມື້ວານນີ້ວ່າມີ Windows 11 ແທ້. ເຊິ່ງ Windows 11 ນັ້ນເປັນຜົນສຳເລັດຂອງ Windows 10. ສ່ວນຫຼາຍແລ້ວຟັງຊັນກໍຍັງຄືກັບ Windows 10 ຍັງບໍ່ມີການປ່ຽນແປງຫຼາຍ, ແຕ່ເພິ່ນມາດີໄຊໃໝ່ກ່ຽວກັບໄອຄອນ, ໜ້າຕ່າງ ອີ່ຫຍັງຕ່າງໆ ເຮັດໃຫ້ມັນສວຍງາມຂຶ້ນ. ຖ້າຜູ້ໃດເຄີຍເບິ່ງຄລິບຂອງຂ້າພະເຈົ້າທີ່ເຄີຍເອົາລົງໃນເດືອນ 5 ກ່ຽວກັບ Windows 10 21H2 ທີ່ຈະເປີດຕົວໃນເດືອນ 10 2021 ນີ້, ເຊິ່ງໃນນັ້ນກໍມີການປັບປຸງຫຼາຍຢ່າງ ກໍຄືໃນຮູບພາບ ກໍຄືໄອຄອນຂອງໂຟລເດີໃນນີ້ເນາະ, ກໍຄືໂຕ Documents, Downloads, Music, Picture ນີ້ຈະເປັນແບບນີ້ເນາະ. ແຕ່ວ່າປັດຈຸບັນນີ້ເພິ່ນໄດ້ປ່ຽນ Windows ທີ່ຂ້າພະເຈົ້າເຄີຍເອົາມາຣີວິວນີ້ໄປເປັນ Windows 11 ກໍຄື Windows ທີ່ຂ້າພະເຈົ້າກຳລັງເວົ້ານີ້. ເພິ່ນກໍມີການໃສ່ໃໝ່ ກໍຄືອັນທີໜຶ່ງແມ່ນໄອຄອນພວກນີ້ ກໍຄື Windows Start Menu ເພິ່ນຈະເອົາມາໃສ່ Center ກໍຄື Center ຂອງ Taskbar ນີ້ເນາະ. ພວກເຮົາກໍຍັງສາມາດຍ້າຍໄປຢູ່ເບື້ອງຊ້າຍມືເຈນີ້ ຄືດັ່ງທີ່ຜ່ານມາເຊັ່ນກັນ. ແລ້ວກໍກັບມາທີ່ນີ້ Microsoft ໄດ້ເອົາ Widgets ຂອງ Windows ຄືດັ່ງໃນ Windows 7 ເນາະ. ພວກເຮົາຢາກສະແດງປະຕິທິນອຸນຫະພູມຢູ່ໜ້າຈໍ ກໍສາມາດເອົາມາໃຊ້ໄດ້. ຢູ່ໃນ Windows 11 ນີ້ເພິ່ນເອົາມາໃສ່ໃນ Taskbar ນີ້. ເຊິ່ງປັດຈຸບັນນີ້ Windows 11 ຍັງບໍ່ມີໄຟລ໌ຕິດຕັ້ງເທື່ອເນາະ, ລວມທັງ Insider Program ກໍຍັງບໍ່ສາມາດດາວໂຫຼດເອົາໄຟລ໌ຕິດຕັ້ງມາທົດລອງໃຊ້ເທື່ອ. ກໍຄືເພິ່ນເວົ້ານີ້ Windows 11 isn't here yet, but we will coming later this year. ເພາະສະນັ້ນ ປັດຈຸບັນນີ້ຜູ້ໃດຕ້ອງການໃຊ້ ຕ້ອງການທົດລອງແນວໃດ ກໍຍັງບໍ່ສາມາດດາວໂຫຼດໄປທົດລອງໃຊ້ເທື່ອ. ໃນ YouTube ຫຼືວ່າໃນເວັບໄຊຕ່າງໆ ກໍມີຫຼາຍໆຄົນໄດ້ເອົາໄປໂພສວ່າສາມາດຕິດຕັ້ງໄດ້, ແຕ່ນັ້ນ Microsoft ເຕືອນວ່າອາດຈະເປັນ Windows ປອມ, ເພາະສະນັ້ນບໍ່ແນະນຳໃຫ້ຜູ້ໃຊ້ໄປດາວໂຫຼດມາໃຊ້ເນາະ, ຕ້ອງລໍຖ້າໃຫ້ Microsoft ວາງໃຫ້ທຸກຄົນສາມາດດາວໂຫຼດຈາກເວັບໄຊຂອງ Microsoft ເທົ່ານັ້ນ ຈຶ່ງຈະປອດໄພ. ອັນນີ້ຂ້າພະເຈົ້າມີແຕ່ວ່າຢາກເອົາຂ່າວດີວ່າມີ Windows 11 ແທ້, ເພາະວ່າກ່ອນໜ້ານັ້ນກໍຄືປີ 2015-16 ນັ້ນເນາະ ທີ່ Windows 10 ອອກມານັ້ນ Microsoft ໄດ້ເວົ້າວ່າ Windows 10 ຈະເປັນ Windows ຕົວສຸດທ້າຍເນາະ, ເຊິ່ງຈະມີການອັບເດດເປັນເວີຊັນໄປເລື້ອຍໆ ແຕ່ຈະບໍ່ປ່ຽນ Windows. ແຕ່ວ່າມາເຖິງປັດຈຸບັນນີ້ເພິ່ນກໍຕັດສິນໃຈມາມີ Windows 11. ທີ່ຈິງ Windows 11 ນັ້ນກໍເປັນ Windows 10 ເວີຊັນ XX ເນາະ. ອີກອັນໜຶ່ງທີ່ຂ້າພະເຈົ້າມາຣີວິວນັ້ນກໍເພື່ອວ່າໃຫ້ຜູ້ໃຊ້ທີ່ມັກອັບເດດ ຫຼືວ່າມັກຕາມກະແສ ຄວນລະວັງບໍ່ໄປດາວໂຫຼດ Windows ປອມ. ກໍເທົ່ານີ້ເນາະ ສຳລັບສິ່ງທີ່ຂ້າພະເຈົ້າຈະມາແນະນຳ. ສ່ວນວ່າລາຍລະອຽດວ່າມີການປ່ຽນແປງແນວໃດແດ່ ກໍລໍຖ້າໃຫ້ Microsoft ວາງໃຫ້ທຸກຄົນສາມາດນຳໃຊ້ໄດ້ ແລ້ວພວກເຮົາຈຶ່ງໄປດາວໂຫຼດມາທົດລອງໃຊ້ຕົວຈິງ ເບິ່ງຕົວຈິງວ່າມັນເປັນແນວໃດແທ້ເນາະ. ຖ້າຜູ້ໃດຢາກທົດລອງ ຢາກນຳໃຊ້ Windows ໃໝ່ ກໍຕິດຕາມໄດ້ໃນຊ່ອງ YouTube ຂອງຂ້າພະເຈົ້າ. ມື້ໃດ Microsoft ປ່ອຍໃຫ້ທຸກຄົນສາມາດດາວໂຫຼດມາໃຊ້ໄດ້, ຂ້າພະເຈົ້າຈະເອົາລິງມາອັບເດດໃຫ້ທຸກຄົນສາມາດທົດລອງໃຊ້. ຄລິບນີ້ມາພົບກັບທຸກທ່ານພຽງເທົ່ານີ້ເນາະ. ຂໍຂອບໃຈ.